ສະບາຍດີໝູ່ເພື່ອນໝົດສູ່ຄູ່ສູ່ຄົນເນາະ. ມື້ນີ້ກໍເພັດຊິພາທຸກຄົນມາເບິ່ງໝາກແງວພີ່ນ້ອງ. ໝາກແງວດົກ ດົກ ດົກເນາະ. ກຳລັງມາກເລີຍພີ່ນ້ອງ, ກຳລັງດົກເລີຍ. ຍັງນ້ອຍໆໜຶ່ງເນາະ. ເຕັມກົກເລີຍພີ່ນ້ອງ, ເຕັມກົກເລີຍພຸ້ນນະ. ເຫັນບໍ່? ກຳລັງພໍດີເລີຍພີ່ນ້ອງ, ກຳລັງງາມໆເລີຍ. ສ່ຳຊິກິນພີ່ນ້ອງ. ໂອ້ ແຕ່ລະງ່າ ແຕ່ລະງ່າເນາະ, ແຕ່ລະກິ່ງ ເຕັມກົກເລີຍ, ງາມໆເລີຍພີ່ນ້ອງ. ໂອ້ ຕ່ຳໆໜຶ່ງເນາະພີ່ນ້ອງເນາະ, ຢູ່ຕ່ຳໆ ຢືນເອົາກໍໄດ້ເນາະ. ພຸ້ນ ຈັກຈະໄດ້ກິນຫຼືບໍ່ເນາະ, ຢ້ານເຂົາມາຕັດຖິ້ມເສຍກ່ອນ. ໂອ້ ເສຍດາຍສຸດເລີຍ ຖ້າເຂົາມາຕັດຖິ້ມເສຍກ່ອນນະ. ຂໍໃຫ້ມັນສຸກຊະກ່ອນ ຈຶ່ງຕັດນະ. ໂອເຄຢູ່ເນາະ. ອັນນີ້ກຳລັງນ້ອຍໆເລີຍນີ້, ກຳລັງມາກນີ້, ສ່ຳຊິກິນເລີຍພີ່ນ້ອງ. ກ້ອຍແຈ່ວເຜັດໆ ມາຊິກິນ. ໂອ້ ສຸດຍອດ ສຸດຍອດນະ. ພຸ້ນ ກົກກໍບໍ່ໄດ້ສູງພໍປານໃດເນາະພີ່ນ້ອງເນາະ, ກົກກໍບໍ່ໄດ້ໃຫຍ່ ປີນຂຶ້ນໄດ້ຢູ່. ຂອບເຂດນີ້ໝາກແງວຫຼາຍໆ ພີ່ນ້ອງ, ໝາກແງວເນາະ, ກົກໃດກໍມີແຕ່ດົກໆເລີຍ. ແຕ່ວ່າກົກນີ້ດົກກວ່າໝູ່ເນາະ. ພຸ້ນ ຕ່ຳໆໜຶ່ງ ພຽງຫົວພີ່ນ້ອງ, ພຽງຫົວເນາະ. ອັນນະ ໝາກກຳລັງງາມເລີຍ. ກຳລັງເບັ່ງເລີຍພີ່ນ້ອງ. ແຕ່ວ່າເສຍດາຍຝົນບໍ່ໄດ້ຕົກຮຳເນາະ, ຝົນບໍ່ຕົກຮຳ. ແຕ່ວ່າຍັງດີຕອນເຊົ້າມີນ້ຳໝອກຕົກໃສ່ແດ່, ແຕ່ກໍຍັງດີຢູ່ເນາະ. ບໍ່ມີຝົນ ແຕ່ວ່າມີນ້ຳໝອກ ຖືວ່າໂອເຄຢູ່ເນາະ. ມັນຈັບຢູ່ພີ່ນ້ອງ ປີນີ້ເນາະ, ໝາກແງວ ໝາກມີ້ ໝາກມ່ວງຫຼາຍໆ ດົກເນາະປີນີ້ເນາະ. ໝາກມ່ວງກໍດົກໆເນາະ, ກົກໃດກົກຫັ້ນເຕັມເລີຍ ໝາກມ່ວງກໍໄດ້. ຕ່າງຈາກປີກາຍນີ້ເນາະ, ປີກາຍນີ້ໝາກມ່ວງຊິກິນສົ້ມກໍບໍ່ໄດ້, ໝາກແງວຊິກິນສົ້ມກໍບໍ່ມີພີ່ນ້ອງ. ແຕ່ວ່າມາປີນີ້ ໂອ້ ສຸດຍອດຫຼາຍ, ອຸດົມສົມບູນຫຼາຍປີນີ້ນະ. ກົກໃດກົກຫັ້ນເນາະ ເຕັມ. ຢູ່ຕາມບ້ານນອກບ້ານນາເຮົາພໍໄດ້ກິນຢູ່ພີ່ນ້ອງ, ແຕ່ວ່າຢູ່ໃນເມືອງນີ້ ຖ້າວ່າບໍ່ໄດ້ຈົກຖົງເນາະ ບໍ່ມີເງິນໃນກະເປົາ ຖືວ່າບໍ່ໄດ້ກິນເນາະ, ຫາກິນຍາກເນາະພີ່ນ້ອງເດີ. ແຕ່ວ່າບ້ານນອກບ້ານນາເຮົານີ້ສະບາຍ, ໝາກມ່ວງກະບໍ່ອຶດເນາະ, ໝາກແງວ ໝາກແງວປ່າເນາະ. ອັນນີ້ມັນເປັນໝາກແງວປ່າເດີພີ່ນ້ອງເດີ ຫຼືວ່າໝາກຄໍແລນເນາະ. ບາງທ້ອງຖິ່ນກໍເອີ້ນວ່າໝາກແງວ, ບາງທ້ອງຖິ່ນກໍເອີ້ນວ່າໝາກຄໍແລນເນາະ. ໝາກຄໍແລນມັນຈະໃຫຍ່ກວ່າໝາກແງວໜ້ອຍໜຶ່ງພີ່ນ້ອງ, ແຕ່ວ່າເປືອກມັນກະຄ້າຍໆກັນຫັ້ນລະເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ, ພາມາເບິ່ງໝາກແງວທຳມະຊາດບ້ານນອກບ້ານນາເຮົາພີ່ນ້ອງ. ໝາກແງວກຳລັງດົກເລີຍນີ້ນະ. ມາຮອດນີ້ຄລິບກໍໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຊ່ວຍກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເນາະ. ຂອບໃຈຫຼາຍໆ, ບາຍບາຍ.